ກະມື້ນີ້ກະຖືວ່າທາງບ່າວບຸນມາກະມີທາງເອື້ອຍເພິ່ນຝາກເງິນມາໄວ້ສົມທົບຢູ່. ໂດຍ ເລື່ອງກັບຫ້ອງນ້ຳຫ້ອງໃນເນາະ ຈຳນວນ 2 ລ້ານກີບເນາະ ແຕ່ມັນຍັງບໍ່ພໍເນາະ. ໂດຍ ຄືຝາກມາໄວ້ເພີ່ມເຕີມ ບາງເທື່ອມີທັງໝູ່ຄູ່ເນາະ ບາງເທື່ອເຂົ້າມາຮ່ວມສົມທົບກັນອີກເນາະ. ໂດຍ ແຕ່ວ່າທາງບ່າວບຸນມີແຕ່ 2 ລ້ານກ່ອນຕອນນີ້ເນາະ. ບ່ອນອັນນັ້ນ ຂຸດເລິກບໍ່ຕອນນັ້ນນະ? ເລິກ. ໃຜຂຸດຕອນນັ້ນ? ພໍ່ກັບນ້ອງ ແລ້ວກໍຂ້ອຍ. ຢູ່ບ່ອນນີ້ເນາະ ຕອນນັ້ນເນາະ. ໂດຍ. ຊິໄດ້ຂຸດບ່ອນເກົ່ານະ ມັນຊິໄດ້ອ່ອນຈ້ະ ຂຸມເກົ່າຫັ້ນນະ. ຖົມແຕ່ເຫິງນະບໍ່? ຫາກະຖົມມື້ອັນນັ້ນ. ບ່ອນນີ້ລະຫວາ? ໂດຍ. ຖົມມັນວ່າກ່ອນຊິປູກຜັກນີ້ບໍ່ ຫຼືວ່າຈັ່ງໃດ? ຖົມແຕ່ດົນແລ້ວ. ໄດ້ປະມານຈັກເດືອນຖົມ? ໄດ້ປະມານ 2 ເດືອນ. ເອົາ ພີ່ນ້ອງເອີຍເນາະ ເດີນທາງມາຮອດມາເຖິງພີ້ ຄືວ່າມີລົມເຢັນຈ້ອຍໆ ວ່າພີ່ນ້ອງເອີຍ ລົມເນາະ ມາທາງນີ້ ແຕກຕ່າງກັບຢູ່ບ້ານພີ່ນ້ອງເນາະ. ຢູ່ທາງບ້ານນີ້ອັນວ່າຮ້ອນພີ່ນ້ອງເອີຍ ຮ້ອນແບບ ປາດຕິໂຕ ພີ່ນ້ອງເອີຍເນາະ ຫູຫຼັບຕັບໄໝ້ອີ່ຫຼີ ຮ້ອນຢູ່ບ້ານນະພີ່ນ້ອງເອີຍເນາະ. ເອົາ ມື້ນີ້ກະເດີນທາງມາຮອດມາເຖິງ ມື້ນີ້ເນາະ ກະເຂົ້າມາຫາທາງບຸດສະບາພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ຕັ້ງແຕ່ຂຶ້ນເຮືອນຂຶ້ນຊານໃໝ່ເນາະ ກະບໍ່ໄດ້ເຂົ້າມາເລີຍ ມື້ນັ້ນກະຍິງຍາວເລີຍພີ່ນ້ອງເອີຍເນາະ ຢຽບຈວດເມືອຢ່າງດຽວພີ່ນ້ອງເອີຍເນາະ. ເອົາ ພໍດີເນາະ ມື້ນີ້ບ່າວບຸນມາກະຖືວ່າມີຂ່າວດີເພີ່ມເຕີມເນາະ ສຳລັບອັນວ່າທາງນ້ອງບຸດເນາະ ກະພໍດີມີທາງເອື້ອຍຊິງເນາະ ຄົນເກົ່າຄົນເດີມເນາະ ໄດ້ຝາກເງິນມາເປີດສົມທົບເນາະ ຫຼືວ່າຝາກມາໄວ້ເຮັດຫ້ອງນ້ຳເນາະ ຈຳນວນເງິນ 2 ລ້ານກີບເນາະ. ຖ້າວ່າມີທາງໃດເຂົ້າມາກະແມ່ນຊິໄດ້ດຳເນີນການຕໍ່ເນາະ ຖ້າບໍ່ມີກະແມ່ນບໍ່ໄດ້ເຮັດເນາະ ມີແຕ່ວ່າເກັບໄວ້ກ່ອນພີ່ນ້ອງເອີຍເນາະ. ມາແຈ້ງຂ່າວດີລາວກ່ອນມື້ນີ້ ຈັ່ງໃດກະສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສຽງກໍຍັງແຫບໆຢູ່ພີ່ນ້ອງເອີຍ ເຈັບຫົວ ຍັງກິນຢາມານຳທາງຢູ່ພີ່ນ້ອງເອີຍເນາະ ຍັງບໍ່ເຊົາເນາະ ເປັນຫວັດກັບນ້ຳມູກອອກຂ້າງດຽວພີ່ນ້ອງເອີຍ ເນາະ. ເອົາ ຈັ່ງໃດກະໄປເບິ່ງໄປຊົມນຳກັນເນາະ ເປັນຈັ່ງໃດ ຕັ້ງແຕ່ຂຶ້ນເຮືອນຂຶ້ນຊານໃໝ່ເນາະ ຍັງບໍ່ໄດ້ລົງພີ່ນ້ອງເອີຍ ນີ້ກໍໄດ້. ໂອ້ ມາແກ່ຟືນບໍ່ທາງນັ້ນເນາະ ເນາະ ພີ່ນ້ອງເອີຍ ແມ່ນບືນທ່າຈັກພວກນີ້ ເປັນປຸບປັບປຸບປັບຢູ່ເນາະ. ໄປຊະພີ່ນ້ອງເອີຍ ດຽວຈັ່ງໃດກະໄປເບິ່ງກ່ອນມື້ນີ້ ຈັ່ງໃດຜູ້ ປ້າໂທ້ ນອນອູໂຕນເຕັ້ນຢູ່ເນາະ ທາງປະຕູບໍ່ໄດ້ຢູ່ບໍ່ເນາະ. ໂອ້ ຮະ ໄປຕຶກເບັດແລ້ວບໍ່? ເນາະ ມາຫາທາງພຸດກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ເຮືອນຊານບ້ານຊ່ອງ. ໂອ້ ນອນຈັກຄືນນະ ມາພີ້ ມາພີ້ເນາະ ເປັນຈັ່ງໃດ ນອນເຮືອນໃໝ່ນີ້. ວ້າໂທ້ ນອນຈົນວ່າບໍ່ໄດ້ຕື່ນເທົ່າປານນີ້ບໍ່? ຢ້ານວ່ານອນຕັ້ງແຕ່ກີ້ພຸ້ນເນາະ. ບ່າວບຸນຫາກໍຂຶ້ນມື້ນີ້ບໍ່? ໂດຍ ຫາກໍມາມື້ນີ້ເນາະ. ເປັນຈັ່ງໃດ ປະຕູບໍ່ໄດ້ຢູ່ບໍ່? ໄປໃສ່ເບັດ ໃສ່ເບັດແຫຼະ. ໂດຍ. ໂອ້ຍ ມື້ນັ້ນໄປໃສ່ເບັດກໍບໍ່ໄດ້ຊ້ຳ ບໍ່ໝານເນາະ ເອົາເບັດປະຕູໄປໃສ່ມື້ນະ ບໍ່ໄດ້ກິນຈັກໂຕເລີຍ. ມັນກິນແຕ່ຂີ້ກະເດືອນ ບໍ່ໄດ້ຊ້ຳເນາະ ຍັງບໍ່ໄດ້ກູ້ມາເລີຍ ບັກເບັດລາວກໍໄດ້ ສຽບໄວ້ຄາໜອງນ້ຳພຸ້ນ. ລາວໄປແຕ່ເຫິງນະບໍ່? ໂດຍ. ຖືວ່າໄປໃສ່ຕະຫຼອດເນາະ ລາວກໍເນາະ. ຈັ່ງໃດເອີຍ ນອນເຮືອນໃໝ່ ບໍ່ມີເລກເດັດອີ່ຫຍັງແດ່ບໍ່? ໄດ້ຢູ່ບໍ່? ຝັນຢູ່ ແຕ່ມັນບໍ່ນະ. ຮະ? ມັນບໍ່ສະໜັດ. ມັນບໍ່ໄດ້ບໍ່? ໂດຍ. ບໍ່ຖືກບໍ່? ໂດຍ. ບໍ່ແມ່ນ? ໂດຍ. ເອີຍເນາະ ຈັກມື້ແລ້ວນີ້ ເຮົາຂຶ້ນນີ້ ຮອດແລ້ວບໍ່ ຫ້າມື້ ຫ້າຄືນ ຮອດແລ້ວບໍ່ນອນເນາະ? ກໍຮອດ. ບ່າວບຸນເມືອ ບ່າວບຸນເມືອນອນຢູ່ບ້ານສາມຄືນເນາະ. ຂຶ້ນວັນທີ 23 ວັນທີ 13 ວັນທີ 12. ໂດຍ ໂດຍ ເອົາເນາະ ຖືວ່າຮຽບຮ້ອຍ. ໃຊ້ອັນທາງປະຕູລາວວ່າລາວຊິເຮັດເຮືອນຄົວນະ ຍັງບໍ່ໄດ້ເຮັດບໍ່? ໂດຍ. ຮະ? ຍັງບໍ່ທັນເຮັດ. ລາວຊິເຮັດມື້ໃດຊະນີ້ນະ? ລາວວ່າລາວຊິຕັ້ງ ຮະ? ກໍບໍ່ຮູ້ຈັກພໍຊິເຮັດມື້ໃດ. ລາວວ່າລາວຊິຕັ້ງນີ້ລາວວ່າ. ໂດຍ. ຕ້ອງໄດ້ຮື້ອອກໝົດເລີຍເນາະ. ໂດຍ. ອັນວ່າອັນເຄື່ອງຂອງລາວນີ້ ໂອ້ ອັນນີ້ລາວສ້ອມໃໝ່ມື້ນີ້ຈັກນີ້ບໍ່? ໂດຍ ຫາກໍສ້ອມມື້ນີ້. ໂອ້ ມັນເພ. ນີ້ເດ້ ຍັງໃໝ່ໆຢູ່ນີ້ ລາວສ້ອມແລ້ວລາວກໍໄປນີ້ນະ. ໂດຍ. ແຕ່ວ່າຍັງບໍ່ທັນແລ້ວເນາະ. ໂດຍ. ໂອ້ ລາວເອົາແຜ່ນນີ້ເລີຍບາດນີ້. ໂອ້ ເອົາແບບວ່າບໍ່ໃຫ້ປາມັນຕີງເລີຍນະບາດນີ້ເນາະ. ໂດຍ. ຕັບ ໂອ້ ມັນໜັກພ້ອມເດ້ໂຕນີ້ນະ. ເຮັດກິນນະບໍ່ປາອັນສາມໂຕຕອນນັ້ນນະ? ຮະ? ບໍ່ ໃຫ້ບ່າວບຸນສາລະວັນເອົາເມືອສອງໂຕ. ຕັ້ງແຕ່ມື້ເມືອພຸ້ນ? ໂດຍ ມື້ຫາກະວັນທີ 14 ບ່າວບຸນສາລະວັນເມືອ. ເອີ ແລ້ວເມືອບ້ານມື້ນັ້ນບໍ່? ໂດຍ. ເອີ ຄິດວ່າເຮັດກິນໄດ້ເນາະ ຍັງເອົາ ເອົາໃຫ້ບ່າວບຸນລາວເອົາເມືອບໍ່? ໂດຍ. ເອີ ໂດຍ ໂດຍ ແຕ່ວ່າລາວຫາຊຸມື້ນີ້ກໍພໍໄດ້ຢູ່ເນາະ. ໂດຍ. ມື້ວານນີ້ກໍໄດ້ໂຕໜຶ່ງ ໃຫ້ບ່າວຈັນເອົາເມືອເຮັດກິນ ໃຫ້ລຸງເຮີມເຮັດ. ບໍ່? ໂດຍ. ປາຫຍັງນະ? ປາດຸກ. ປາດຸກໃຫຍ່ບໍ່? ບໍ່ໄດ້ໃຫຍ່ປານໃດ. ເອີ ເຂົາບໍ່ໄດ້ກິນ ກໍເລີຍໃຫ້ເຂົາເຈົ້າເອົາເມືອ. ໂດຍ ໂດຍ ເພິ່ນເຮັດກິນໄດ້ບໍ່? ກໍບໍ່ຮູ້ ບ່າວຈັນວ່າຊິໃຫ້ລຸງເຮີມເຮັດກິນ. ມື້ນີ້ບໍ່? ໂດຍ. ບ່າວຈັນລາວເຂົ້າມາແລ້ວ. ເອີ ລາວມາແຕ່ຈັກໂມງ? ປະມານ 1 ໂມງ 2 ໂມງ ປະມານນັ້ນ. ບ່າວຈັນຫັ້ນນະ? ໂດຍ. ອໍ ລາວມາກັບບ່າວເຜິ້ງບໍ່? ຜູ້ດຽວ. ອໍ ລາວມາກ່ອນບ່າວບຸນຊັ້ນເນາະ ບ່າວບຸນຫາກໍມາຮອດ. ມາເຮັດກິນຢູ່ເຮືອນພຸ້ນແຫຼະຊັ້ນເນາະ. ໂດຍ. ບ່າວຈັນໄດ້ປາດຸກຈາກພໍ່ຕູ້ເນາະ ໄປໃຫ້ລຸງເຮີມເຮັດປາແລງ. ແລ້ວບ່າວບຸນກໍຕຽມອີ່ຫຍັງມາຄົບແລ້ວ ມື້ນີ້ໝໍ້ໜຶ້ງເຂົ້າ ຫວດໜຶ້ງເຂົ້າ. ດຽວກັບໄປນະນີ້ ຊິເອົາຂົນລົງຢູ່ ພີ່ນ້ອງເອີຍເນາະ. ຕອນແລງພຸ້ນແຫຼະ ຈັ່ງໄດ້ຂົນລົງ ແນວມັນທົ່ວເນາະ. ຕອນນີ້ຍັງບໍ່ຮອດໝ່ອງຮອດບ່ອນຢູ່ ພີ່ນ້ອງເອີຍເນາະ. ເອົາ ຖືວ່ານອນຫຼັບສະບາຍຢູ່ຕິ ນອນແຈບຄັກຢູ່ຕິບາດນີ້? ໂດຍ. ຮະ? ໂດຍ. ຄັກປານຫຍັງບາດນີ້ເນາະ. ໂດຍ. ບໍ່ໄດ້ນອນແບບອັນນັ້ນແລ້ວບາດນີ້ເນາະ ບໍ່ຕ້ອງຢ້ານຕ້ອງຫຍັງອີກເນາະ. ໂດຍ. ສະບາຍ. ມາພີ້ລົມ ມາພີ້ ເມືອບ້ານນີ້ ໂອ້ ຮ້ອນເນາະ ຮ້ອນຄັກຮ້ອນແຮ. ມາພີ້ຖືວ່າໂອເຄພີ່ນ້ອງ ອາກາດນີ້. ຮະ? ເຂົາກິນກົດຢູ່ຫວຽດກໍເລີຍມັນໜາວ. ຢູ່ໃນບ້ານນີ້ກໍມີຄົນກິນຢູ່ບໍ່? ອັນຫຍັງ ກຸດຈີນ ກຸດຈີນຫວຽດນີ້? ບໍ່ ບໍ່ໄດ້ມີບໍ່? ເຂົາກິນແຕ່ຢູ່ໂຮງງານຫັ້ນນະ. ຄົນ ເອີ ຢ້ານວ່າມີເຊື້ອສາຍຫວຽດຢູ່ແຖວນີ້ ບໍ່ມີບໍ່? ບໍ່. ເອີ ເນາະ ກຸດຈີນຫວຽດ ພີ່ນ້ອງເອີຍເນາະ ເພິ່ນເອີ້ນກຸດຫວຽດ. ເອີ ຖືວ່າເປັນມື້ນີ້ແຫຼະວ່າ ມື້ເພິ່ນກິນ ຫຼືວ່າວານນີ້? ວານນີ້ຕິ? ມື້ວານນີ້ເຂົາກິນ ມື້ນີ້ເຂົາກິນ. ສາມມື້ເຂົາກິນ. ໂດຍ ໂດຍ ສາມມື້ເນາະ. ໂດຍ. ເພາະວ່າຮ້ານຄ້າຮ້ານຂາຍເພິ່ນກໍຢຸດຫຼາຍເດ້ມື້ນີ້ນະ. ວານນີ້ກໍຢຸດຫຼາຍ ຢຸດເດ້ ຢຸດກິນກຸດຈີນ ພີ່ນ້ອງເນາະ ໄຫວ້ເນາະ. ເອົາ ມາຮອດມາເຖິງພີ່ນ້ອງເອີຍ. ພໍ່ຕູ້ກໍບໍ່ຢູ່ເນາະ. ໂດຍ. ຖ້າວ່າ ເບິ່ງ ບ່າວບຸນຊິຖາມເນາະ ຖ້າສົມມຸດວ່າເຮັດຫ້ອງນ້ຳນີ້ ຄິດວ່າເຈົ້າວ່າໝ່ອງໃດ? ເຮັດໝ່ອງ ຮະ? ບ່ອນໃດ? ໄປຍ່າງ ບ່ອນນີ້ ກະເຮືອນນັ້ນ. ອັນນີ້ມັນແມ່ນດິນເຈົ້າເບິດແລ້ວຫວາ? ໂດຍ. ຮອດໃສ ຮອດໃສ? ຮອດຄານັ້ນ. ທາງນີ້ເດ້ ທາງນີ້ເດ້ ທາງນີ້ຮອດໃສຊະ ທາງນີ້? ບ່ອນມະຂາມ ບ່ອນຕົ້ນມະຂາມຫັ້ນ. ຕົ້ນມະຂາມຮອດ ແມ່ນຂອງແບນບໍ່? ແມ່ນເນາະ. ບໍ່ແມ່ນ. ໄປ ມັນສຽງໄປຫັ້ນບໍ່? ໂດຍ. ອໍ ຖ້າວ່າມີອັນນັ້ນແມ່ນຢູ່ບ່ອນນີ້ບໍ່? ໂດຍ. ຫຼືວ່າຊິຕັ້ງສຸດເລີຍບໍ່ ຫຼືວ່າເອົາບ່ອນນີ້ເລີຍ? ຕ້ອງຢູ່ມຸມນີ້ຢູ່ແລ້ວເນາະ. ໂດຍ. ອັນນີ້ຕ້ອງຮື້ຖິ້ມໝົດເລີຍເນາະ. ໂດຍ. ອັນຂອງພວກນີ້ຍັງໃຊ້ໄດ້ຢູ່ບໍ່ ເສື້ອຜ້າໜ້າແພນີ້? ໃຊ້ໄດ້. ໃຊ້ໄດ້ຢູ່ເນາະ. ໂດຍ. ຄືບໍ່ອັນຫາອັນໝ່ອງໄວ້ຈັບເຈືອ ຫາໄອ້ພວກເຮັດໄມ້ອີ່ຫຍັງ ໄມ້ໄຜ່ອີ່ຫຍັງກໍໄດ້ ປັກແລ້ວກໍຟາດໄວ້ຈັບເຈືອ. ອັນນີ້ບາງເທື່ອຮື້ເດ້. ໂດຍ. ໃຫ້ມັນກ້ຽງມັນກ່ອຍ ໃຫ້ມັນແປນຫັ້ນນະເນາະ. ຜ້າຕົງຜ້າຕັງເນາະ. ອັນນີ້ກະເປັນສວນຜັກ ແຕ່ວ່າຖ້າວ່າໄດ້ເຮັດຫ້ອງນ້ຳນີ້ກະໜ້າຈະຮື້ໝ່ອງນີ້ເນາະ. ໂດຍ. ໂດຍ ໂດຍ. ຫວດເຂົ້າອັນນີ້ພີ່ນ້ອງເອີຍເນາະ. ເພາະວ່າລາວວ່າ ທີແລກລາວວ່າຊິຕັ້ງເຮືອນຄົວ ລາວວ່າຊິຕັ້ງບ່ອນນີ້ບໍ່ ຫຼືວ່າບ່ອນນັ້ນບໍ່ ລາວວ່ານະ? ຕັ້ງບ່ອນນີ້. ຫຶ? ຕັ້ງໝ່ອງນີ້. ເອົາບ່ອນນີ້ເລີຍບໍ່? ໂດຍ. ເອົາອັນວ່າອັນໂຕນີ້ອອກເລີຍບໍ່? ໂດຍ. ໂຕນີ້ຂຸດ ຮື້ໂຕນີ້ອອກເນາະ. ໂດຍ. ຮື້ໂຕນີ້ອອກ. ອັນນີ້ມີຫຍັງແທ້ຕອນນີ້? ເອົາໄວ້ຈານ ແລ້ວກໍຖ້ວຍ ໄວ້ໝໍ້. ຕອນນີ້ຖ້ວຍບ່ວງຍັງຢູ່ນີ້ເນາະ? ໂດຍ ເອົາໄວ້ຢູ່ບົນຕູ້ຫັ້ນ. ບ່ອນອັນວ່າເຮັດມ້ຽນຂອງຢູ່ຂອງກິນເນາະ. ໂດຍ. ຍັງເກັບໄວ້ຢູ່ນີ້ຢູ່ ເພາະວ່າລາວຍັງບໍ່ທັນໄດ້ເຮັດເດ້ ເພາະວ່າເຮັດກັບໄມ້ມັນມີຢູ່ເນາະ. ໂດຍ. ວ່າຕ້ອງຕັ້ງຢູ່ຈຸດນີ້ນັ້ນ ຕັ້ງແລ້ວກໍເອົາໄມ້ອັນນີ້ຂຶ້ນໄປປູເອົາເນາະ. ໂດຍ. ເພາະວ່າຖ້າເຮົາຕັ້ງດິນໄດ້ນີ້ ນ້ຳເນາະ ນ້ຳມັນຊິໄຫຼ ມັນຊິໄຫຼເຂົ້າພື້ນ. ແຕ່ວ່າໄມ້ມັນກໍມີຢູ່ເນາະ ຄັນເຮັດກໍບໍ່ຍາກເນາະ. ເຮັດສ່ຳອັນລາວມຸງນີ້ກໍ ສັງກະສີກໍບໍ່ເກີນ 10 ແຜ່ນເນາະ ເນາະ 10 ແຜ່ນ ມຸງພໍດີໄດ້ໜຶ້ງເຂົ້າໜຶ້ງນ້ຳ. ອີກຈັກໜ່ອຍກໍໜ້າຝົນເດ້ ບໍ່ໄດ້ເຫິງເດ້ນີ້ເນາະ. ຕອນນີ້ກໍເດືອນ 2 ແລ້ວ ສາມ ສີ່ ຫ້າ ຫົກ ໜ້າຝົນຄາວດຽວ ລົງໄຮ່ລົງນາແລ້ວ ບໍ່ດົນບໍ່ນານເນາະ ເລື່ອງເຮັດໄຮ່ເຮັດນານີ້ ແປັບໆດຽວ ແປັບໆດຽວ ໄດ້ເຮັດນາແລ້ວ. ເອົາ ຖືວ່າເຂົ້າຂອງຂົນມາເບິດແລ້ວບໍ່? ໂດຍ. ມາເບິດແລ້ວ ມາໄວ້ເຮືອນເບິດແລ້ວ. ໂດຍ. ອໍ ເອົາໄວ້ຫ້ອງນີ້ບໍ່? ໂດຍ ເອົາໄວ້ບ່ອນແຈ. ແຈແນ່ເນາະ ເຂົ້ານ້ຳກໍໄວ້ແຈແນ່ເນາະ. ໂດຍ. ເຂົ້ານີ້ຍັງເຫຼືອຈັກເປົາ? ຍັງເຫຼືອສອງເປົາເຄິ່ງ. ສອງເປົາເຄິ່ງ. ເພາະວ່າເຮົາມາມື້ຂຶ້ນເຮືອນເນາະ. ໂດຍ. ມາມື້ຂຶ້ນເຮືອນກໍຫຼາຍເຕີບ. ແຕ່ວ່າຄົນກໍມາບໍ່ເບິດມື້ນັ້ນເນາະ ມາບໍ່ຫຼາຍ. ເຂົ້າຈົນເຫຼືອ. ເຂົ້າກໍເຫຼືອແດ່ບາດນີ້ເນາະ. ມັກຫຼາຍ. ເຮົາກໍເວົ້າງ່າຍ ເຮົາກໍມາເພື່ອວ່າໝູ່ຊິມາແຫຼະເນາະ. ໂດຍ. ແຕ່ວ່າໝູ່ ເຂົາເຈົ້າຊິມາ. ໝູ່ກໍມາບໍ່ຄົບບາດນີ້ ກໍເລີຍເຫຼືອແດ່ພີ່ນ້ອງເອີຍເນາະ. ເນາະ ທາງປະຕູລາວໄປຜູ້ດຽວລາວຄືເກົ່າບໍ່? ໂດຍ. ໂດຍ ໂດຍ. ເອົາເນາະ ຖືວ່າໄດ້ຢູ່ແບບສົມບູນໄດ໋ພີ່ນ້ອງ ບາດນີ້ແໜ້ນໜາຄັກກະດີເນາະ. ລົມກັບເຂົ້າກໍບໍ່ມີໜາວບາດນີ້ເນາະ ມີແຕ່ນອນໂກນກອກໆກັນນະບາດນີ້. ໂອ້ຍ ສຽງຊິບໍ່ມີໄດ໋ ບ່າວບຸນກໍໄດ້ເນາະ. ເປັນຫວັດເປັນໄອ ໄຂ້ສອງສາມມື້ນີ້ໄດ໋ນີ້ ເລີ່ມມື້ຊືນນະເນາະ ກິນຢາຍັງບໍ່ເຊົາຢູ່ພີ່ນ້ອງເອີຍ. ສຽງມາພີ້ອີກບາດນີ້ ເມືອບ້ານບັດຮ້ອນ ມາພີ້ບັດໜາວບາດນີ້ ໂອ້ຍ ມັນຊິບໍ່ ອາກາດສະຫຼັບປັບປ່ຽນກັນໄວປານຫຍັງບາດນີ້ເນາະ. ໂດຍ. ດຽວກໍໜາວ ດຽວກໍຮ້ອນຢູ່ພີ່ນ້ອງເອີຍ ມາທາງນີ້ບັດໜາວ ເມືອບ້ານບັດຮ້ອນບາດນີ້. ເຈົ້າບໍ່ໄດ້ໄປໃສຕິ? ໂດຍ. ມື້ນັ້ນເພິ່ນມາແຈກເຄື່ອງຢູ່ນີ້ບໍ່ ມື້ນັ້ນກະ? ໂດຍ. ເຂົາບໍ່ໄລ່ບໍ່? ໂດຍ. ມາແຈກຢູ່ໃສມື້ນັ້ນ? ຢູ່ບ່ອນນັ້ນບໍ່? ບ່ອນ ແຈກເສື້ອຜ້າບໍ່? ໂດຍ ແຈກເສື້ອຜ້າ ແລ້ວກະເຂົາເຈົ້າບໍ່ໄດ້ຈັດແຖວ ເຂົາກໍເລີຍໄປແຈກຢູ່ບ້ານອັນນັ້ນ. ບ້ານກະລຸກ. ບໍ່? ໂດຍ. ຢາກຍາດກັນຫຼາຍກວ່າບໍ່? ໂດຍ ເຂົາຍາດກັນ ເຂົາໃຫ້ຈັດແຖວ ເຂົາກໍບໍ່ຈັດ. ຍາກແຫຼະແຈກຂອງນີ້ເນາະ ຢູ່ໃສຄືກັນ. ບໍ່ວ່າແຕ່ບ້ານນີ້ ບໍ່ວ່າແຕ່ບ້ານໃດຄືກັນ ຕາມທີ່ຜ່ານມາຫຼາຍປີລະ 3-4 ປີທີ່ເຄີຍໄປແຈກມານີ້ກະຄືເກົ່າ ບໍ່ເຄີຍວ່າຊິເປັນລະບົບລະບຽບເນາະ. ຄືແບບວ່າເສື້ອຜ້ານີ້ຊິເອົາບໍ່ເອົາ ແມ່ນເອົາລົງໄປວາງໄວ້ນີ້ ຄືຮຸບຢ່າງດຽວ. ໂດຍ. ຄືບໍ່ໄດ້ວ່າຊິເລືອກເດ້. ໂດຍ. ເອົາລົງໄປຈັກໃສ່ໄດ້ບໍ່ໄດ້ ແມ່ນຮຸບຢ່າງດຽວເລີຍ. ບາງເທື່ອເອົາໄປຖິ້ມກໍມີຫັ້ນນະ. ບັດນີ້ເຮົາຊິຈັບແຈກໃຫ້ ບາງຄົນກໍບໍ່ຢາກໄດ້ ບໍ່ເອົາ ບັດພໍເຮົາເອົາວາງລົງປຸບ ວຶບ ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ການແຈກຂອງນີ້ຍາກ ແຈກເສື້ອຜ້າໜ້າແພ ໃຄແນ່ແຕ່ເຂົ້າຕົ້ມຂະໜົມ ມັນເປັນແບບດຽວກັນເດ້ ມັນໄດ້ກິນເບິດໂຕນີ້ນະເນາະ ຕີແຕ່ບໍ່ພໍຕອນນີ້ກໍໄດ້. ແລ້ວນ້ອງເຈົ້າກໍບໍ່ໄດ້ຢູ່ບໍ່? ໂດຍ. ໂດຍ ໂດຍ ເອົາ ມີແຕ່ວ່າພຸ້ນແຫຼະພີ່ນ້ອງເອີຍ ພໍ່ຕູ້ມາມື້ໃດລາວວ່າລາວຊິຕັ້ງເຮືອນຄົວເນາະ. ໂດຍ. ໜຶ້ງເຂົ້າແລ້ວບໍ່ມື້ນີ້? ກິນເຂົ້າອັນນັ້ນ ກິນເຂົ້າເຢັນ. ເຂົ້າເຢັນເອົາ. ໂດຍ. ໜຶ້ງກິນແລ້ວກໍບໍ່ໝົດ ພໍ່ກໍເລີຍບໍ່ຢາກໜຶ້ງ. ມັນໜຽວ. ໂດຍ. ເຮົາອຸ່ນເລື້ອຍມັນກໍໜຽວນະເນາະ. ເພາະວ່າເຮົາໜຶ້ງຫຼາຍຕອນເຊົ້າແມ່ນບໍ່? ໂດຍ. ໄດ້ຫຍັງຈະກິນແລງມື້ນີ້? ກິນປາແຫ້ງ. ປາແຫ້ງ ອັນແມ່ປ້າເພິ່ນຝາກມາເນາະ. ໂດຍ. ຍັງຫຼາຍຢູ່ເນາະ. ໂດຍ. ເພິ່ນຝາກມາກໍຫຼາຍພີ່ນ້ອງເອີຍເນາະ ອັນພວກເຝີອັນແຫ້ງເຝີຫຍັງກໍຍັງເດ້ເນາະ. ໂດຍ. ເຮັດກິນຄູ່ມື້ຈັກບໍ່? ໂດຍ. ແຊບເດ້ ແຕ່ວ່າໃສ່ນ້ຳຫຼາຍກໍບໍ່ແຊບຄືເວົ້າຫັ້ນນະ ຕ້ອງໃສ່ນ້ຳພໍດີໜ້ອຍໆ ຄືສຳລັບໂຕບ່າວບຸນນີ້ຊິມັກນ້ຳໜ້ອຍໆ ເຄື່ອງມັນຊິພຽງພໍກັບອັນວ່າເພິ່ນເຮັດມາຫັ້ນເດ້. ຄັນຊັ້ນມັນຊິບໍ່ແຊບ ຈາງຈືດເອົາແຫຼະ. ເອົາເນາະ ນີ້ແຫຼະ ອັນນີ້ກໍຍັງບໍ່ທັນໄດ້ຮື້ໄດ້ຖອນ ເຖົ້າລາວອັນເຮັດຕັ້ງພຸ້ນແຫຼະເນາະ ຊິຮື້ເນາະ. ໂດຍ. ຍັງປິວປະເລີງປະເລີງຢູ່ລາວກໍໄດ້ ແຕ່ວ່າເສົາອັນນີ້ເນາະ ລາວເວົ້ານະ ໃຊ້ເສົາໜຶ່ງ ອັນນີ້ແມ່ນເສົາອັນເຮືອນອັນກົນອອກຫັ້ນບໍ່ ຫຼືວ່າເສົາຊານ? ຮະ? ເສົາເຮືອນ. ເສົາເຮືອນນີ້ເນາະ. ໂດຍ. ໄປເບິດເລີຍເນາະ ຫາກໄດ້ຢູ່ ອັນຕັ້ງສະເພາະອັນເຮືອນຄົວນີ້ເນາະ. ໂດຍ. ແຕ່ວ່າຊິຕັ້ງແຖວນີ້ແຫຼະ ຖ້າວ່າຫ້ອງນ້ຳນີ້ຊິມຸມນີ້ເນາະ. ໂດຍ. ອໍ ຫ້ອງນ້ຳຫ້ອງໃນຊິເປັນມຸມນີ້ເນາະ ແຫຼະພີ່ນ້ອງເອີຍເນາະ. ເອົາຊະເນາະ ກະມື້ນີ້ກະຖືວ່າທາງບ່າວບຸນມາກະມີທາງເອື້ອຍເພິ່ນຝາກເງິນມາໄວ້ສົມທົບຢູ່. ໂດຍ. ເລື່ອງກັບຫ້ອງນ້ຳຫ້ອງໃນເນາະ ຈຳນວນ 2 ລ້ານກີບເນາະ ແຕ່ມັນຍັງບໍ່ພໍເນາະ. ໂດຍ. ຄືຝາກມາໄວ້ເພີ່ມເຕີມ ບາງເທື່ອມີທັງໝູ່ຄູ່ເນາະ ບາງເທື່ອເຂົ້າມາຮ່ວມສົມທົບກັນອີກເນາະ. ໂດຍ. ແຕ່ວ່າທາງບ່າວບຸນມີແຕ່ 2 ລ້ານກ່ອນຕອນນີ້ເນາະ ກໍເລີຍມາແຈ້ງໄວ້ກ່ອນພີ່ນ້ອງເນາະ ກໍເປັນທາງຄົນເກົ່າຄົນເດີມ ທາງເອື້ອຍສິງຄືເກົ່າເດີ. ໂດຍ. ທີ່ຝາກມາໄວ້ສ້າງຫ້ອງນ້ຳຫ້ອງໃນເນາະ ເພາະວ່າຫຼັກໆເລີຍກໍຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍ. ຖ້າມີຫ້ອງນ້ຳແລ້ວບໍ່ມີນ້ຳເຮັດຈັ່ງໃດບັດນີ້? ຫ້ອງນ້ຳ ນ້ຳມັນກໍໄດ້ບໍ່ ຫຼືວ່ານ້ຳເຊ? ຕັກນ້ຳເຊເອົາ. ມັນກໍຕ້ອງນ້ຳເຊເນາະ. ໂດຍ. ຕັກມາໃສ່ຖັງໃຫຍ່ນີ້ໄວ້ເນາະ. ໂດຍ. ນີ້ ຖັງໃຫຍ່ນີ້ ແຕ່ວ່າຫ້ອງນ້ຳໂຕນັ້ນເຂົ້າຍາມໃດຄືບໍ່ມີນ້ຳຈັກເທື່ອບໍ່? ມັນເປັນຈັ່ງໃດກໍ? ນ້ຳໝົດ. ເອົ້າ ເຮົາໄດຂຶ້ນນະ ມັນບໍ່ພໍບໍ່ນ້ຳນະ? ໂດຍ. ນ້ຳມັນ ຄູ່ໜຶ່ງແລ້ວກໍໝົດ. ຮະ? ໄດ້ຄູ່ໜຶ່ງແລ້ວກໍໝົດ. ນ້ຳມັນບໍ່ແຮງບໍ່? ໂດຍ. ມັນຄືຢູ່ໃກ້ເຊຢູ່ ມັນຄືຊົງຊິແຮງແທ້ເນາະ. ໂດຍ. ເອົາປູ ເປີດໄດ້ປະມານພຸ້ຍໜຶ່ງນີ້ແມ່ນເບິດແມ່ນບໍ່ ນ້ຳໂຕນັ້ນນະ? ໂດຍ. ອໍ ສະແດງວ່າ ຄັນເວລາຝົນກໍຫຼາຍຢູ່ ແຕ່ຍາມເດືອນ 4 ເດືອນ 5 ມັນ ສະແດງວ່າມັນບໍ່ແມ່ນສາຍນ້ຳປານໃດນະເນາະ. ໂດຍ. ຄັນຖືກສາຍນ້ຳນີ້ມັນຊິແຮງ. ຄືເຮືອນອັນນ່າ ສາວຫົວເພິ່ນນີ້ກະໜ້າຈະແຮງຢູ່ ໜ້າຈະບໍ່ເບິດຕອນນັ້ນເນາະ ຖືກສາຍນ້ຳຢູ່ດອກ. ແຮງ ຄຳວ່າຖືກສາຍນ້ຳນີ້ມັນຊິບໍ່ບົກຈັກເທື່ອ ແຕ່ອັນນີ້ຮອດຍາມນີ້ແມ່ນຢາກບົກເລີຍ. ໂດຍ. ເພາະວ່າສັງເກດເຂົ້າຫ້ອງນ້ຳສອງເທື່ອແລ້ວບໍ່ມີນ້ຳໃນຫ້ອງນ້ຳ ເອີ້ນຊື່ຫ້ອງນ້ຳຊື່ ແຕ່ບໍ່ມີນ້ຳ ພີ່ນ້ອງເອີຍເນາະ. ເອົາເນາະ ກໍມີແຕ່ວ່າພຸ້ນແຫຼະ ດຽວຟັງເບິ່ງເນາະ ຄຳວ່ານັ້ນກະຫາບ່ອນອັນນີ້ເດ້ນີ້ ຂຸດຂຸມເນາະ ຕ້ອງຂຸດໃດ໋ ຂຸດອັນວ່າອັນເອົາທໍ່ລົງຫັ້ນເດ້. ໂດຍ. ຕ້ອງ ຕອນນັ້ນເຄີຍຂຸດແລ້ວ. ຮະ? ແຕ່ຂຸດແລ້ວເຂົາເຈົ້າໃຫ້ເດ້ ທໍ່ ໃຫ້ໃສ່ທໍ່ມັນ ແລ້ວກໍໃຫ້ເອື້ອຍເຮັດ. ຫ້ອງ. ອໍ ແຕ່ກ່ອນນະມີທໍ່ ໂດຍ ອັນນັ້ນເພິ່ນເອົາມາໃຫ້ແມ່ນບໍ່? ໂດຍ ມີທໍ່ແລ້ວ ຂຸດແລ້ວດິນຕົວນັ້ນ ແຕ່ວ່າບໍ່ໄດ້ເອົາທໍ່ລົງ. ແຕ່ບໍ່ໄດ້ເອົາທໍ່ລົງ ກະຖົມອີກ. ຢູ່ບ່ອນໃດ ບ່ອນຈະຂຸດເອົາໄປເບິ່ງດູ? ບ່ອນອັນນັ້ນ. ຂຸດເລິກບໍ່ຕອນນັ້ນນະ? ເລິກ. ໃຜຂຸດຕອນນັ້ນ? ພໍ່ກັບນ້ອງ ແລ້ວກໍຂ້ອຍ. ຢູ່ບ່ອນນີ້ເນາະ ຕອນນັ້ນເນາະ. ໂດຍ. ຊິໄດ້ຂຸດບ່ອນເກົ່ານະ ມັນຊິໄດ້ອ່ອນຈ້ະ ຂຸມເກົ່າຫັ້ນນະ. ຖົມແຕ່ເຫິງນະບໍ່? ຫາກະຖົມມື້ອັນນັ້ນ. ບ່ອນນີ້ລະຫວາ? ໂດຍ. ຖົມມັນວ່າກ່ອນຊິປູກຜັກນີ້ບໍ່ ຫຼືວ່າຈັ່ງໃດ? ຖົມແຕ່ດົນແລ້ວ. ໄດ້ປະມານຈັກເດືອນຖົມ? ໄດ້ປະມານ 2 ເດືອນ. ກ່ອນຊິປູກຜັກນີ້ໃດ? ໂດຍ. ກະລວມແລ້ວກະຊິປະມານ 6-7 ເດືອນພຸ້ນແຫຼະ ເພາະວ່າຊ່ວງເຮົາເຂົ້າມານີ້ກະຍັງ 3-4 ເດືອນນະເນາະ. ຄຳຂຸດນີ້ຊິຂຸດໝ່ອງເກົ່າບໍ່? ເອົາບ່ອນນີ້ບໍ່? ໂດຍ. ເອົາບ່ອນນີ້ນະ ມັນຈັ່ງອ່ອນແດ່ເນາະ. ໂດຍ. ຂຸມຢູ່ນີ້ ຫຼືວ່າຫັນໜ້າໄປທາງພຸ້ນ ດຽວກໍຈັ່ງວ່າກັນເນາະ. ຕະກີ້ນະ ທໍ່ເພິ່ນເອົາມາໃຫ້ຈັກທໍ່? ສອງ. ສອງທໍ່. ໂດຍ. ອໍ ແຕ່ວ່າບໍ່ໄດ້ເຮັດ. ໂດຍ. ບໍ່ມີເງິນເຮັດ. ໂດຍ. ກໍເລີຍເອົາທໍ່ໃຫ້ເພິ່ນ. ໂດຍ. ເພາະວ່າເພິ່ນເອົາມາໃຫ້ແຕ່ທໍ່ເນາະ. ໂດຍ ທໍ່ ແລ້ວກະທໍ່ນ້ອຍໆຫັ້ນ ແລ້ວກະສະໝັງ. ໂຕອັນນັ່ງຫັ້ນ. ໂດຍ. ແຕ່ວ່າຄືອັນຫຍັງເພິ່ນເຮັດໄດ້ຫັ້ນບໍ່? ໂດຍ. ອັນນັ້ນເພິ່ນເອົາມາໃຫ້ບໍ່? ໂດຍ. ຂອງໃຜເຈົ້າໂຕນັ້ນນະ? ຂອງເຮືອນໂຕນີ້. ແຕ່ວ່າບໍ່ໄດ້ໃຊ້ແລ້ວຊຸມື້ນີ້. ໂດຍ. ເພາະວ່າເຫັນເອົາປາກະຕາດເນາະ ຂ້າງຄືຫຼັງນັ້ນກໍປາກະຕາດຫະ. ໂດຍ. ເພາະປາກະຕາດອັນວ່າອັນມັນເພແລ້ວແມ່ນບໍ່ໄດ້ໃຊ້ບາດນີ້. ເພາະວ່າບໍ່ໄດ້ເຮັດຈັບເຈືອເນາະ. ໂດຍ. ເຮັດແບບຄ້າຍໆວ່າ ທຶນບໍ່ມີ ແບບວ່າພໍຊິພໍໄດ້ເຮັດໃຫ້ມັນຖາວອນຫັ້ນນະ. ເອົາຜ້າກະຈາດມາຂັງແລ້ວມັນນັ້ນ ແລ້ວກໍຈັບຂີ້ຄ້ານຕັກນ້ຳຕັກໃນ ມັນຈົບເລີຍ. ໂດຍ. ໂດຍ ໂດຍ. ເອົາເນາະ ດຽວເບິ່ງກ່ອນພີ່ນ້ອງເອີຍ ຖ້າວ່າອັນນັ້ນກໍຊື້ອຸປະກອນນັ້ນແຫຼະມາເນາະ ພວກທໍ່ຫັ້ນແຫຼະ ຈັ່ງວ່າກັນພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ຟ້າວດອກພີ່ນ້ອງເອີຍ. ໃຫ້ອັນວ່າ ເພື່ອທາງໝູ່ຄູ່ມີມາເພີ່ມເຕີມເນາະ ເພາະວ່າມັນຕ້ອງມີຄ່າຊົງຄ່າສ້າງອີກເນາະ. ດິນບົງດິນບລັອກເນາະ ໄມ້ຕອກ ເບິ່ງນຳກັນພີ່ນ້ອງເອີຍເນາະ. ພໍດີທາງເອື້ອຍເພິ່ນກໍຢາກຊ່ອຍເລື່ອງຫ້ອງນ້ຳເນາະ ເພາະວ່າຫ້ອງນ້ຳບໍ່ມີ. ແຕ່ກະສົມທົບກັນພີ່ນ້ອງເອີຍເນາະ ຍັງບໍ່ມີແບບວ່າມາບາດດຽວດອກພີ່ນ້ອງເອີຍເນາະ ກໍຄືກັນກັບເຮືອນກັບຊານນີ້ແຫຼະ ສົມທົບກັນເບິດທຸກຢ່າງພີ່ນ້ອງເອີຍເນາະ ຈັ່ງໄດ້ເກີດເຮືອນເປັນຫຼັງ ແຕ່ຊັ້ນມັນກະບໍ່ເກີດພີ່ນ້ອງເອີຍເນາະ. ໄປຊະເນາະ ມີແຕ່ວ່າບຸນກະຊິອອກກ່ອນນະບັດນີ້ເນາະ ຍັງທັນໄດ້ໄປໃສຢູ່ ມາແລ້ວກະແວະນີ້ເລີຍພີ່ນ້ອງເອີຍເນາະ. ສຸດທ້າຍນີ້ກໍມີແຕ່ໃຫ້ເຈົ້າຝາກຂອບອົກຂອບໃຈທັງເອື້ອຍສິງຄືເກົ່າເດີ. ໂດຍເນາະ. ຂອບໃຈເອື້ອຍສິງເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍເດີ ຂໍໃຫ້ຮັ່ງຂໍໃຫ້ເປັງໆເດີ ສາທຸ. ແລະກະຂອບໃຈບ່າວບຸນບ້ານປ່ານຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸເນາະ. ໄປຊະເນາະ ມີແຕ່ອອກກ່ອນພີ່ນ້ອງເອີຍ ເມືອຫາກິນແກງປາດຸກກ່ອນ. ບໍ່ກິນເຂົ້າດອກ. ບໍ່ເປັນຫຍັງເນາະ ກິນແລ້ວກໍມາ. ມີແຕ່ວ່າເມືອຫາກິນແກງປາດຸກພຸ້ນແຫຼະ ວ່າຈັນເມືອເນາະ. ໂດຍ. ເບັດໃຜຈະໃສ່ ນີ້ຄືສັ້ນແທ້? ເບັດນ້ອງ. ຮະ? ນ້ອງຊາຍ. ໃສ່ແບບໃດໂຕນີ້ນະ? ໃສ່ຢູ່ໃນກ້ອນຫີນໄດ້ແຫຼະ. ຮະ? ຄືເຮັດ ຍັດຢູ່ໃນກ້ອນຫີນ. ຄືເຮັດສັ້ນແທ້ ບໍ່ໄດ້ສຽບບໍ່? ບໍ່. ແບບນັ່ງເຝົ້າເອົາຫຼືບໍ່ ຫຼືວ່າແນວໃດນີ້? ເອົາກ້ອນຫີນ. ກ້ອນຫີນເຕັງ? ໂດຍ ເຕັງເອົາ. ອັນວ່າເຄື່ອງມືອຸປະກອນຫາກິນເນາະ ໂຕນີ້ບໍ່ ອັນພໍ່ຕູ້ລາວມຸດນ້ຳແທງນະ? ໂດຍ. ໂອ້ ນີ້ ໂຕນີ້ຄືມຸດແທງໄປມົ້ວໆນີ້ແຫຼະລາວເວົ້ານະ. ໂດຍ. ອັນປາລາວແທງນະເນາະ ແທງຈຸບຈຸບຊີ້ລະ ລາວໃສ່ແວ່ນມຸດເອົາລະຫວາ? ໂດຍ. ມຸດແທງເອົາ ແຕ່ວ່າກໍຍັງໄດ້ເຊີຍເນາະ. ໂດຍ. ອຸປະກອນຫາປາລາວໄດ້ມີຫຼາຍຢູ່ໄດ໋ພີ່ນ້ອງ. ນີ້ກໍຄືກັນ ເວລາໃສ່ກໍໄດ້ປາ. ຮະ? ນ້ອງໄປອັນນັ້ນ. ໂຕນີ້ຂອງໃຜໂຕນີ້? ຂອງນ້ອງ. ອັນນີ້ອີ່ຫຍັງຄືມີບັກເຕົ້ານຳ? ເອົາອັນນັ້ນ ເອົາແວ່ນແລ້ວກະເບິ່ງປາແລ້ວກະຍິງ. ເຮົາເຮັດຈັ່ງໃດອັນໂຕນ້ຳເຕົ້າມັນນີ້? ນີ້ນະ ບໍ່ເຂົ້າໃຈໂຕນີ້ນະ. ເດີ ມັນຊິໄປຈັ່ງໃດ? ມັນງ່າຍໂພດ. ເຂົາຍິງລູກມັນບໍ່ໄດ້ໄປບໍ່ໂຕນີ້ນະ? ກໍໄປ. ມັນໄປເດ້ ມັນຄານີ້ນະ ມັນຄາຢູ່ນີ້. ແມ່ນ. ເວລາເຫັນປາແລ້ວກໍຍິງໄປ. ບໍ່ເຂົ້າໃຈກັບກະຕຸກເພິ່ນນີ້ນະ ດຽວນີ້. ໃສ່ປາ. ໃສ່ປາ. ໂດຍ. ໂອ້ ຄືນ້ອຍແທ້ ປານ້ອຍຈັກ. ໂດຍ ປາ. ສະແດງວ່າປາໂຕນ້ອຍໆນະນີ້ນະ. ໂດຍ. ເນາະ ເອົາຊັ້ນເນາະ ມີແຕ່ບ່າວບຸນກໍຊິອອກກັນເດີຊັ້ນເດີ. ໂດຍ. ຢູ່ດີມີແຮງເນາະ ນອນເຮືອນໃໝ່ລະບາດນີ້ ສະບາຍແລ້ວພີ່ນ້ອງເອີຍ ລົມກໍບໍ່ຕ້ອງຢ້ານເນາະ. ໂອ້ ກັບມາບາດນີ້ກິນໝາກລະມົດສຸກນຳບາດນີ້ພີ່ນ້ອງເອີຍເນາະ ໃຫຍ່ໄວເນາະ. ໂດຍ. ໝາກລະມົດນີ້ພີ່ນ້ອງເອີຍ ຢູ່ພີ້ເອີ້ນໝາກຫຍັງ? ລະມົດຄືກັນ. ລະມົດຄືກັນເນາະ. ໂດຍ. ດຽວ ຂອງໃຜ ຂອງເຈົ້າບໍ່ໂຕນີ້? ຂອງເອື້ອຍຂອງເຮົາຢູ່ທາງນັ້ນ ຝັ່ງນັ້ນ. ໃຫ້ໂຕໃດ ມີກິນຢູ່ບໍ່ຂອງເຈົ້າ? ພໍໄດ້ກິນຢູ່ບໍ່? ໂດຍ. ອັນນີ້ຂອງເຈົ້າຕິ ໝາກຕ້ອງນີ້? ແມ່ນ. ໄຄຢູ່ ຊິໄດ້ເປັນໝາກ ຊິໄດ້ເອົາເມືອຕຳເນາະ. ໄປຊະ ໄປແລ້ວເດີ ສະບາຍດີລະເນາະ. ສະບາຍ. ໂອເຄ ໂອເຄ ໄປເນາະ ອອກກ່ອນ ບ່າວບຸນກໍໄດ້ ດຽວມາໃໝ່ພີ່ນ້ອງເອີຍເນາະ. ມາກິນປານຳປະຕູໄດ໋ມື້ອື່ນນີ້ ເຮົາໄປໃສ່ເບັດອີກແລ້ວພີ່ນ້ອງເອີຍ. ໝານຄືຫຍັງເນາະ ເນາະ ໝານເດີປະຕູເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ກະລຳລາເດີຊະເນາະ ກະມາແຈ້ງຂ່າວດີເລື່ອງຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ. ເປີດສົມທົບເນາະ ບ່າວບຸນມີຢູ່ 2 ລ້ານກີບຕອນນີ້ເນາະ ທາງເອື້ອຍເພິ່ນຝາກມາໄວ້ ຮ່ວມສົມທົບຫ້ອງນ້ຳຫ້ອງໃນເນາະ. ຖ້າຊ່ອງທາງໃດມີກະຈັ່ງວ່າກັນພີ່ນ້ອງເອີຍເນາະ ຖ້າບໍ່ມີກະທາງເອື້ອຍເພິ່ນວ່າຈັ່ງວ່າກັນອີກເທື່ອໜຶ່ງເນາະ ເພື່ອໄດ້ຊົດຊ່ອຍຢ່າງອື່ນເນາະ. ຈັ່ງໃດກໍຕ້ອງຂອບບຸນຂອບຄຸນເນາະ ທາງເອື້ອຍສິງຄືເກົ່າຄືເດີມເດີເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າເອື້ອຍຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີເນາະ ສາທຸເນາະ. ເອົາ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ລົບມາແລ້ວພີ່ນ້ອງ ບາຍບາຍ.